ຮອຍຫຍັງເນາະ ພີ່ນ້ອງ. ໃນໂລງນີ້ມີຮອຍຫຍັງວະ ຄືຮອຍເລືອດເນາະ ພີ່ນ້ອງເອີຍ. ໂຕນີ້ຈະເປັນໂລງອັນໄມ້ ທີ່ວ່າເພິ່ນເຮັດເປັນທ່ອນມາເລີຍເນາະ. ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນຄືເກົ່າ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງບ່າວໂນດພາເລາະ. ພີ່ນ້ອງ ມື້ນີ້ກໍເປັນມື້ທີສອງທີ່ວ່າບ່າວໂນດຢູ່ທີ່ບ້ານຮ້າງເນາະ. ມື້ຄືນນີ້ກໍພາກັນມາ ແລ້ວກໍພາກັນມານອນຢູ່ນີ້ຄືນໜຶ່ງພີ່ນ້ອງເອີຍເນາະ. ກະມາຖ່າຍພາບບັນຍາກາດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ໋ເນາະ. ມື້ຄືນນີ້ກໍພາກັນເລາະຕອນກາງຄ່ຳກາງຄືນເນາະ. ຢ້ານຫຼາຍໆຄົນທີ່ວ່າ FC ຫຼາຍຄົນນະ ວ່າເຮົານະຈັດສາກຂຶ້ນວ່າບ້ານເຮືອນນະມີຄົນຢູ່ ແທ້ຈິງແລ້ວບໍ່ມີຄົນຢູ່ເດີພີ່ນ້ອງເນາະ. ຊິມີຄົນຢູ່ແຕ່ວ່າປະມານສອງຄອບຄົວເທົ່ານັ້ນພີ່ນ້ອງ ທີ່ວ່າເພິ່ນມາແຕ່ງງານເນາະ ແລະເພິ່ນຕ້ອງມານອນຢູ່ນີ້ອາທິດໜຶ່ງ ກັບຄອບຄົວໜຶ່ງທີ່ເພິ່ນມາເຮັດໄຮ່ພີ່ນ້ອງເອີຍ ມາເຮັດໄຮ່ ແລະເພິ່ນຕ້ອງໄດ້ນອນຢູ່ນີ້ອາທິດໜຶ່ງຄືກັນເນາະ. ຂ້າງໜ້ານີ້ກໍຄືບ້ານຮ້າງໃນຫຸບເຂົາພີ່ນ້ອງ ຫຼືວ່າເປັນບ້ານຕຸງແຕງເກົ່າເນາະ. ໝູ່ບ້ານນີ້ຈະເປັນໝູ່ບ້ານ ໂອ້ ຖ້າວ່າເວົ້າມາແລ້ວກະ 100 ກວ່າປີພີ່ນ້ອງເນາະ. ເປັນໝູ່ບ້ານແບບດັ້ງເດີມອີ່ຫຼີອະຫຼໍຂອງຊົນເຜົ່າປະໂກະເນາະ ຢູ່ທາງພາກໃຕ້ ຫຼືວ່າຢູ່ໃນເມືອງສະໝວຍ ແຂວງສາລະວັນນັ້ນເອງພີ່ນ້ອງເນາະ. ເປັນໝູ່ບ້ານທີ່ວ່າຫ່າງໄກເດ້ ຈາກຕົວເມືອງພີ່ນ້ອງເນາະ. ດຽວພາກັນຍ່າງເລາະໆພີ່ນ້ອງ ຍ່າງເລາະໆເບິ່ງບັນຍາກາດບ້ານຮ້າງຍາມເຊົ້ານະ. ບໍ່ໄດ້ມີຜູ້ຄົນເລີຍໄດ໋ພີ່ນ້ອງເອີຍເນາະ ເພາະວ່າເປັນໝູ່ບ້ານທີ່ວ່າຮ້າງອີ່ຫຼີອະຫຼໍແລ້ວແຫຼະນີ້. ແຕ່ວ່າເວລາເຮົາເຂົ້າມາທີ່ບ້ານຮ້າງນີ້ເນາະ ເພິ່ນຈະມີກົດລະບຽບເດ້ ກໍຄືວ່າຫ້າມຂຶ້ນເຮືອນຂອງເຂົາເດັດຂາດພີ່ນ້ອງ ຫຼືວ່າຫ້າມເຂົ້າໄປນອນເນາະ ບໍ່ວ່າຈະເປັນນອນກອງຕາລາງ ຫຼືວ່າຂຶ້ນໄປນອນເທິງເຮືອນນີ້ ຫ້າມເດັດຂາດພີ່ນ້ອງ. ແລ້ວກໍຫ້າມເຂົ້າໄປປ່າມະເຫສັກ ຫຼືວ່າປ່າທີ່ວ່າເຂົາສະຫງວນບໍ່ໃຫ້ເຂົ້າ ກໍຄືທາງອັນຟາກເບື້ອງຕົ້ນໄຮໃຫຍ່ ແລ້ວກໍຟາກຫ້ວຍເຊລະມັງໄປພີ່ນ້ອງເອີຍ. ຫ້າມຂຶ້ນໄປເດັດຂາດເດ້ ຢູ່ຫວ່າງນັ້ນນະເນາະ ຫ້າມຂຶ້ນໄປເດັດຂາດ ເພາະວ່າຖ້າເຂົ້າໄປນັ້ນ ຫຼືວ່າຂຶ້ນໄປເຮືອນເຂົານີ້ ຜິດຜີຜິດຮີດ ຕ້ອງໄດ້ແກ້ເດ້ພີ່ນ້ອງເອີຍ ເສຍງົວເສຍຄວາຍເປັນໂຕພຸ້ນແຫຼະເນາະ. ນີ້ ເອົາ ຄືເຮືອນຫຼັງນີ້ນີ້ ຜູ້ຄົນ ຫຼືວ່າເຈົ້າຂອງເກົ່າພີ່ນ້ອງ ເຂົາມາເຮັດໄຮ່ເນາະ ເຂົາມາສວນ ຫຼືວ່າເຂົາມາຫາຢູ່ຫາກິນຕ່າງໆ. ຫຼັງຈາກທີ່ເຂົາມາແລ້ວ ບາງຄົນເຂົາກະມາອະນາໄມເນາະ ບາງຄົນກໍມາມ້ຽນມາປັດພີ່ນ້ອງ ມາຈູດຂີ້ຫຍອກຂີ້ເຫຍື້ອ ມາຈູດໃບໄມ້ເນາະ. ຫຼັງຈາກປະມານ 3 ໂມງຄ່ອນຄ່ຳ ເຂົາກໍຈະພາກັນເດີນທາງກັບເມືອບ້ານເດ້. ຄືເຮືອນຫຼັງນີ້ນີ້ ບໍ່ມີຄົນນີ້ພີ່ນ້ອງ ເຫັນບໍ່ ເຂົາຖິ້ມເລີຍນະ. ເຄື່ອງນຸ່ງເຄື່ອງເກົ່າເຂົາຕ່າງໆນະ ເຂົາຖິ້ມເລີຍເດ້ ເຂົາຈະບໍ່ໄດ້ເອົາເມືອນຳເດ້ ເຫັນບໍ່ເນາະ ຈະຖິ້ມໄວ້ຢູ່ນີ້ແຫຼະ. ເຫັນບໍ່ ກໍຍັງຮົກຄືເກົ່າເດ້. ບາງຫຼັງຄາເຮືອນກໍຮົກ ແຕ່ວ່າບາງຫຼັງຄາເຮືອນກໍສະອາດຫັ້ນນະ ນີ້. ນີ້ກໍມາຖ່າຍພາບບັນຍາກາດຕອນເຊົ້າໆ ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ເມື່ອຄືນນີ້ບ່າວໂນດກໍພາກັນຍ່າງເລາະຫັ້ນແຫຼະ ຍ່າງເລາະ ເພື່ອວ່າຈະຖ່າຍບັນຍາກາດຕອນຄ່ຳຄືນໃຫ້ພີ່ນ້ອງໄດ້ເບິ່ງ. ຢ້ານພໍ່ແມ່ພີ່ນ້ອງບໍ່ເຊື່ອວ່າ ຫວ່າງທີ່ເຮົາມານີ້ເປັນບ້ານຮ້າງອີ່ຫຼີ. ເປັນໝູ່ບ້ານທີ່ວ່າວິວງາມພີ່ນ້ອງ ຢູ່ທ່າມກາງຫຸບເຂົາອີ່ຫຼີນະ ໝູ່ບ້ານຮ້າງ ຢູ່ທ່າມກາງຫຸບເຂົາອີ່ຫຼີ ວິວງາມເນາະ. ເວລາເຮົາແນມໄປນີ້ ຈະເຫັນຫຸບເຂົາເລີຍພີ່ນ້ອງ. ໂອ້ ຊ່ວງອັນລະດູຝົນ ຫຼືວ່າຊ່ວງໝອກລົງແຮງໆນີ້ເນາະ ເຮົາຈະເຫັນທະເລໝອກຕາມຫົວພູເລີຍເດ້ ຢູ່ບ້ານຫ້າງນີ້. ບັນຍາກາດ ໂອ້ ຄັກໆຂະໜາດພີ່ນ້ອງເອີຍ ຄັກໆອີ່ຫຼີ ຄັກອີ່ຫຼີເນາະ. ເຮືອນ ສັງເກດເບິ່ງເຮືອນຫຼັງນີ້ພີ່ນ້ອງ ເວລາເພິ່ນປຸກເຮືອນຂຶ້ນເນາະ ບໍ່ວ່າຈະເປັນອັນຫຼັງໃຫຍ່ ຫຼືວ່າຫຼັງນ້ອຍພີ່ນ້ອງ ຫຼືວ່າຈະເປັນເຮືອນຄົວບໍ ຫຼືວ່າແນວໃດ ບ່າວໂນດກໍບໍ່ຮູ້ຄືກັນ ແຕ່ວ່າເພິ່ນຈະເຮັດອັນຫວ່າງອັນນັ້ນອອກມາເດ້. ນີ້ ເພິ່ນຈະເຮັດອັນຫວ່າງມ້ຽນເຄື່ອງເນາະ ໜ້າຈະເປັນຫວ່າງມ້ຽນເຄື່ອງ ເປັນຊັ້ນມ້ຽນເຄື່ອງນະ ຫຍັບອອກມາອີກ ເຮັດເປັນຊັ້ນຂຶ້ນເດ້ ເຫັນບໍ່ເນາະ ເຮັດເປັນຊັ້ນຂຶ້ນ. ພີ່ນ້ອງເນາະ ນີ້ກໍຄືໂລງສົບຂອງຊົນເຜົ່າປາໂກະ ທີ່ວ່າຜູ້ເປັນລູກເປັນຫຼານ ຫຼືວ່າເປັນເຂີຍ ຕ້ອງໄດ້ເຮັດໄວ້ເດ້ພີ່ນ້ອງເອີຍ ໂລງສົບນີ້ເນາະ. ຖ້າວ່າເຮືອນໃດທີ່ວ່າມີຜູ້ເຖົ້າເນາະ ຜູ້ເປັນລູກຫຼານນີ້ເຂົາຈະເຮັດປະໄວ້ໃຫ້ ເພາະວ່າຢູ່ໃນເຂດນີ້ນີ້ ເຂົາຈະບໍ່ມີທີ່ທີ່ວ່າຈະໄປຊື້ໂລງຄືຢູ່ໃນເມືອງເຮົາພີ່ນ້ອງເນາະ ຈະບໍ່ໄດ້ມີໃດ ກໍເລີຍວ່າໄທບ້ານເຂົານີ້ຕ້ອງໄດ້ເລື່ອຍໄມ້ປະໄວ້. ບາງຄົນນະ ເຂົາຈະອັນນັ້ນພີ່ນ້ອງ ເຂົາຈະເຮັດເປັນໄມ້ແປ້ນໄວ້ເນາະ ເຮັດຈະເປັນໄມ້ແປ້ນໄວ້ ແລ້ວກະຮອດເວລາອັນທີ່ວ່າພໍ່ແມ່ບໍ່ສະບາຍປ່ວຍບໍເນາະ ຫຼືວ່າຜູ້ເຖົ້າຜູ້ແກ່ບໍ່ສະບາຍ ເຂົາຈະຕີເປັນໂລງໄວ້ເລີຍເດ້ເນາະ. ແຕ່ວ່າທາງບ້ານເຮົານີ້ຈະຄາລຳພີ່ນ້ອງເນາະ ຈະບໍ່ດີຖ້າວ່າເຮັດໂລງໄວ້ໃນເຮືອນໃນຊານຫັ້ນນະ. ແຕ່ວ່າທາງບ້ານເພິ່ນນີ້ ຖ້າວ່າໃຜເຮັດໂລງໄວ້ໃຫ້ພໍ່ແມ່ເນາະ ຜູ້ນັ້ນນະເປັນລູກທີ່ວ່າດີທີ່ສຸດແຫຼະເນາະ. ທາງບ້ານເພິ່ນ ເພິ່ນຈະບໍ່ຄາລຳຄືບ້ານເຮົາ. ໂອ້ ມີຮອຍຫຍັງເນາະພີ່ນ້ອງ ໃນໂລງນີ້ມີຮອຍຫຍັງວະ ຄືຮອຍເລືອດເນາະ. ໂລງຂອງຊົນເຜົ່າປາໂກະພີ່ນ້ອງ ຈະແຕກຕ່າງກັບໂລງທີ່ອື່ນເດ້ ເພາະວ່າເຂົາຈະເຮັດອັນເປັນປ່ອງໄວ້ນີ້ ກໍຄືປ່ອງນີ້ເຂົາຈະໄວ້ສອດຄານທີ່ວ່າເຂົາຈະຫາມເນາະ ເຂົາຈະຫາມໄປ ເຂົາສອດຄານເຂົ້າໄປພີ່ນ້ອງເອີຍເນາະ ສອດຄານ ແລ້ວກໍຈະມີສີ່ຄົນເນາະ ທີ່ວ່າຫາມໂລງນີ້. ຫຼາຍໆຄົນອາດຈະຄິດວ່າ ຈັດສາກຂຶ້ນບໍ່ເນາະ ເຂົາບໍ່ຢູ່ບໍ່ ບ້ານເຮືອນເຂົາຄືສະອາດນະ. ມັນກະສະອາດແຕ່ບາງຫຼັງຄາເຮືອນເທົ່ານັ້ນເນາະ ຄືບາງຫຼັງຄາເຮືອນກໍບໍ່ໄດ້ສະອາດຄືພີ່ນ້ອງໄດ້ເຫັນເດ້ ຕາມຕົວຈິງອີ່ຫຼີກະນີ້ ຄືແບບຊີ້ນີ້ເນາະ ແບບນີ້ນີ້ເຈົ້າຂອງເຂົາບໍ່ມາອີ່ຫຼີພີ່ນ້ອງເອີຍ. ເດ້ ຕົວນີ້ນີ້ຈະເປັນເຮືອນຄົວພີ່ນ້ອງເນາະ ຫຼືວ່າຫວ່າງແຕ່ງຢູ່ແຕ່ງກິນຂອງຊາວບ້ານເພິ່ນ. ບໍ່ໄດ້ມີຄົນຢູ່ເດ້ພີ່ນ້ອງເອີຍເນາະ. ເຫັນບໍ່ ບໍ່ໄດ້ມີຄົນຢູ່ເລີຍເນາະ. ເປັນບ້ານຮ້າງອີ່ຫຼີແຫຼະເນາະ ເປັນບ້ານຮ້າງອີ່ຫຼີພີ່ນ້ອງ. ເຂົາຈະບໍ່ໄດ້ອັນໃຫ້ເຫັນທາງໃນເຮືອນເຂົາເລີຍພີ່ນ້ອງເນາະ. ນີ້ຄືແບບຊີ້ ເຂົາບໍ່ໄດ້ໃຫ້ຄົນນອກ ຫຼືວ່າຄົນທີ່ມາຫຼິ້ນ ຫຼືວ່າຄົນມາຫາຢູ່ຫາກິນນີ້ເຂົ້າໄປເຮືອນເຂົາເດັດຂາດ ເພາະວ່າຖ້າເຂົ້າໄປແລ້ວຄະລຳເດ້ເນາະ ຄະລຳເດ້. ຖ້າວ່າເປັນຫຍັງມາແລ້ວເຈົ້າຕ້ອງໄດ້ເຮັດເອງແກ້ເອງພີ່ນ້ອງເອີຍ. ເລື່ອງຮີດເລື່ອງຄອງເຂົານີ້ ໂອ້ ທາງໃຕ້ຂອງລາວເຮົານີ້ແຮງເຄັ່ງກ່ຽວກັບຮີດຄອງປະເພນີນີ້ເນາະ. ເຮືອນຫຼັງນີ້ກໍບໍ່ໄດ້ມີຄົນຢູ່ເນາະ ຮ້າງອີ່ຫຼີພີ່ນ້ອງ. ດຽວມາເບິ່ງມາໃກ້ໆກັນນຳກັນເນາະ ເຫັນບໍ່? ບໍ່ໄດ້ມີຄົນຢູ່ອີ່ຫຼີນີ້ ເປັນບ້ານຮ້າງອີ່ຫຼີ. ລະຫວ່າງນີ້ໜ້າຈະເປັນເຮືອນຫຼັງໃຫຍ່. ຕົວນີ້ນີ້ຈະເປັນເຮືອນຫຼັງໃຫຍ່ພີ່ນ້ອງເອີຍເນາະ. ຈະເປັນຫ້ອງນອນເດ້ ມີຫ້ອງນອນຫ້ອງໜຶ່ງ ມີຫ້ອງນອນຫ້ອງໜຶ່ງເນາະ. ຫວ່າງນີ້ໜ້າຈະເປັນຫວ່າງລູກຫວ່າງຫຼານນອນ ຫວ່າງຮັບແຂກພີ່ນ້ອງເນາະ. ເປັນຫຼັງບໍ່ໃຫຍ່ ຫຼັງນ້ອຍໆ. ສ່ວນຫຼາຍເຮືອນໃນເຂດຊົນນະບົດນີ້ ເຂົາຈະບໍ່ມີບານປ່ອງອຽມພີ່ນ້ອງເນາະ ຈະບໍ່ມີບານປ່ອງອຽມ. ເຂົາຈະເອົາໄມ້ຕັນເອົາເນາະ ເວລາເຂົານອນ ຫຼືວ່າເອົາຜ້າກັ້ງບັງເອົາເທົ່ານັ້ນແຫຼະພີ່ນ້ອງເອີຍ. ເອົາ ດຽວເຮົາຍ່າງເລາະໆ ເບິ່ງບັນຍາກາດຍາມເຊົ້ານຳກັນພີ່ນ້ອງເນາະ. EP ນີ້ ບ່າວໂນດຈະຖ່າຍແບບລະອຽດໃຫ້ສຸດໆ ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ ວ່າບັນຍາກາດບ້ານຮ້າງເປັນແນວໃດເນາະ. ອີກຕໍ່ໜ້າໄປນີ້ອາດຈະບໍ່ມີແລ້ວໃດເນາະ ອີກຕໍ່ໜ້າໄປນີ້ປະມານອີກ 2-3 ປີ ຫຼືວ່າ 4-5 ປີໄປນີ້ ຊາວບ້ານເຂົາເຈົ້າເນາະ ຫຼັງຈາກທີ່ບ່າວໂນດຖາມຊາວບ້ານມານະ ເຂົາຈະມາທະຍອຍພາກັນອັນນັ້ນ ພາກັນມ້າງເນາະ ມ້າງເອົາໄປເທື່ອລະຫຼັງສອງຫຼັງພີ່ນ້ອງເນາະ. ຢູ່ຫວ່າງນີ້ນີ້ຈະເປັນຫວ່າງອັນນັ້ນ ຫວ່າງທີ່ຊາວບ້ານເຂົາເຈົ້າເຮັດຮີດ ຫຼືວ່າເຮັດຮີດກ່ຽວກັບອັນ ບໍ່ວ່າຈະເປັນງານແຕ່ງ ງານອັນຮັບປືບ ຫຼືວ່າງານເຮັດບຸນໃຫ້ພໍ່ແມ່ພີ່ນ້ອງຕ່າງໆນີ້ ເຂົາຈະເຮັດຢູ່ກາງບ້ານເນາະ ເຮັດຢູ່ຫວ່າງນີ້ພີ່ນ້ອງເອີຍເນາະ. ໂຕເຮົາເຫັນເປັນເສົາສຽບສັບລາບຢູ່ນີ້ ຈະເປັນອັນນັ້ນ ເສົາສຳລັບຜູກງົວຜູກຄວາຍເນາະ ຜູກແບ້ ສັດທີ່ວ່າໃຫຍ່ໆແດ່ພີ່ນ້ອງເນາະ ເຂົາຈະຂ້າຢູ່ນີ້ແຫຼະເນາະ. ເອົາ ພີ່ນ້ອງ ໂລງໂຕນີ້ກໍແຕກຕ່າງກັບໂລງໂຕອື່ນເນາະ ບໍ່ຄືກັນເລີຍກັບໂລງທີ່ວ່າບ່າວໂນດໄປຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ໂລງໂຕນີ້ນີ້ແມ່ນເພິ່ນເອົາໄມ້ເປັນຕົ້ນພີ່ນ້ອງ ເປັນລຳເນາະ ມາຜ່າເຄິ່ງ ແລ້ວກະແກະສະຫຼັກຮູບຊົງຂອງຊົນເຜົ່າເນາະ ເປັນລຳບັກໃຫຍ່ນະພີ່ນ້ອງເນາະ. ໂຕນີ້ນີ້ ທຳອິດບ່າວໂນດແນມມາຄິດວ່າເປັນໂລງທີ່ວ່າເພິ່ນເອົາມາຕັ້ງທັບຊ້ອນກັນ ແທ້ໆບໍ່ແມ່ນພີ່ນ້ອງເອີຍ. ໂຕນີ້ຈະເປັນໂລງອັນໄມ້ທີ່ວ່າເພິ່ນເຮັດເປັນທ່ອນມາເລີຍເນາະ ແກະສະຫຼັກມາເລີຍເດ້ ເຫັນບໍ່ເນາະ. ໂຕນີ້ນີ້ຈະມີປະມານແປດຄົນຫາມເດ້ພີ່ນ້ອງເນາະ ຈະມີປະມານແປດຄົນຫາມ ກໍເພາະວ່າເພິ່ນຈະເຮັດຫວ່າງນີ້ ຫວ່າງຫາມນີ້ເນາະ ສອງຄົນ ແລະ ຫວ່າງຫາມນີ້ອີກປະມານສອງຄົນພີ່ນ້ອງເນາະ ແປດຄົນຫາມ ເບື້ອງລະສີ່ຄົນນັ້ນເອງ. ອໍ ໂຕ ເປັນໄມ້ລຳບັກໃຫຍ່ໆເນາະ ເອົາມາຖາກ ເອົາມາແກະສະຫຼັກໃຫ້ເປັນຮູບຊົງຂອງຊົນເຜົ່າປາໂກຍພີ່ນ້ອງເອີຍ. ໂຕນີ້ນີ້ຈະເປັນເຂດຕົ້ນໄຮເດ້ພີ່ນ້ອງເນາະ ເຂດຕົ້ນໄຮນີ້ ຊາວບ້ານເຂົາເຈົ້າບໍ່ໃຫ້ເຂົ້າໄປເດັດຂາດພີ່ນ້ອງ ຫຼືວ່າໃຜຈະມາລ່າສັດ ມາຍິງກະລອກກະເລັນຢູ່ແຖວນີ້ຫ້າມເດ້ເນາະ ເຂົາຈະຫ້າມບໍ່ໃຫ້ເຂົ້າມາຍິງພີ່ນ້ອງ ເພາະວ່າມັນຈະເປັນອັນຫວ່າງສະຫງວນເຂົາເນາະ ເປັນວັງທີ່ວ່າສະຫງວນ ຫຼືວ່າເປັນເຂດຫໍມະເຫສັກຂອງໄທບ້ານເຂົາຢູ່ຫວ່າງນີ້ ເຂົາກໍເລີຍວ່າຫ້າມເນາະ ຫຼືວ່າໃຜຊິເຂົ້າໄປປ່າເບື້ອງນັ້ນກໍບໍ່ໄດ້ອີກພີ່ນ້ອງເອີຍເນາະ ເຂົາຫ້າມເດັດຂາດເລີຍເດ້. ໄຮ່ຢູ່ທາງໃດ? ໄຮ່ເຈົ້າ ພຸ້ນ ໄປພຸ້ນ. ໄກບໍ່? ໄກ. ພາກັນຍ່າງໄປໄຮ່. ເອົານ້ຳໄປກິນນຳເນາະ. ເອົາເຂົ້າໄປກິນພ້ອມພຸ້ນເນາະ ໄປໄຮ່ແລ້ວໄດ໋ບັດນີ້. ໝູ່ບ້ານຕຸງແຕງເກົ່ານີ້ ຫຼືວ່າຊາວເຜົ່າປາໂກະນີ້ ເປັນຊົນເຜົ່າທີ່ວ່າຢູ່ທາງພາກໃຕ້ຂອງລາວເຮົາຈະຫຼາຍເນາະ ຈະເຫັນຫຼາຍທາງເບື້ອງນີ້ ແລະກະບ້ານເຂົາເຮືອນເຂົານີ້ຈະເປັນຊົງແບບດັ້ງເດີມໄດ໋ເນາະ. ຜູ້ຄົນຢູ່ໃນເຂດລຸ່ມແມ່ນ້ຳເຊລະມັງ ພີ່ນ້ອງເນາະ ເວລາເຂົາເຮັດເຮືອນເຮັດຊານ ເຂົາຈະບໍ່ໄດ້ຊື້ເສົາປູນຮອງເສົາ ຫຼືວ່າປູນຮອງເສົາຕ່າງໆ ເຂົາຈະບໍ່ໄດ້ຊື້ເນາະ ເຂົາຈະເອົາຫີນ ພີ່ນ້ອງເອີຍ ເອົາຫີນ ນີ້ເຫັນບໍ່ ເອົາຫີນເຮັດເປັນຊັ້ນແບບຊີ້ຂຶ້ນເນາະ ແລ້ວກະເອົາມາຮອງເສົາ ຫີນກ້ອນໃຫຍ່ໆໄດ້ແຮ່ງດີ ນີ້ເນາະ. ເຮືອນຫຼັງນີ້ກໍບໍ່ມີຄົນຢູ່ເລີຍພີ່ນ້ອງເອີຍເນາະ. ເອົາ ດຽວບ່າວໂນດເອົາກ້ອງໄປສ່ອງໆໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ ແຕ່ວ່າຊິໃຫ້ບ່າວໂນດຂຶ້ນໄປເທິງເຮືອນເພິ່ນນີ້ກໍບໍ່ໄດ້ເດ້ ມັນຄະລຳພີ່ນ້ອງ ມັນຜິດເນາະ. ຖ້າວ່າມີຄົນຢູ່ເຮືອນຢູ່ຊານເນາະ ທາງໃຕ້ນີ້ ເຮົາຂໍເພິ່ນ ເຮົາຂຶ້ນເຮືອນເພິ່ນ ເຮົາຂໍເພິ່ນໃຫ້ຂຶ້ນ ເຮົາຈຶ່ງໄດ້ຂຶ້ນໄດ໋ພີ່ນ້ອງເນາະ. ຖ້າວ່າຄົນນອກຄືບ່າວໂນດນີ້ ໄປແລ້ວຂຶ້ນເຮືອນເພິ່ນ ສຸ່ມສີ່ສຸ່ມຫ້າ ບໍ່ຖາມເຈົ້າຂອງເຮືອນຈັກດີ້ເລີຍນີ້ ຂຶ້ນໄປນີ້ ໂອ້ຍ ຜິດຜີເຂົາແທ້ໆ ພີ່ນ້ອງເອີຍ ໄດ້ເສຍງົວເສຍຄວາຍພຸ້ນແຫຼະເນາະ. ເອົາ ນີ້ ບໍ່ໄດ້ມີຄົນຢູ່ ຂໍຖ່າຍໜ່ອຍເດີ. ເອົາ ນີ້ຄືບັນຍາກາດຂ້າງໃນພີ່ນ້ອງເນາະ ວາງແຕ່ງຢູ່ຄົວກິນຂອງຊາວບ້ານຕຸງແຕງແຕ່ສະໄໝກ່ອນເນາະ. ບໍ່ໄດ້ມີຄົນຢູ່ແລ້ວ ບໍ່ມີຄົນຈັກຄົນເລີຍໄດ໋ ຢູ່ເທິງນີ້ໄດ໋. ເຮົາສັງເກດເຮືອນຊານເຂົາເຈົ້າ ເຂົາຈະເຮັດອັນວາງມ້ຽນເຄື່ອງ ເຮັດເປັນຊັ້ນຂຶ້ນເດ້. ເຮັດເປັນຊັ້ນຂຶ້ນ ເຫັນບໍ່ພີ່ນ້ອງເນາະ ເຮັດເປັນຊັ້ນຂຶ້ນ ເຮັດເປັນເກີຍອອກມາ ແລ້ວກະເອົາມຸງແປ້ນເນາະ ເອົາແປ້ນມາຕີໃສ່ ແລ້ວກະເອົາໄວ້ເຄື່ອງ ບໍ່ວ່າຈະເປັນໝາກເຜັດ ແປ້ງນົວ ເຄື່ອງອັນກະເສດຕ່າງໆ ພ້າ ມີດ ຊ້ວນ ພີ່ນ້ອງເອີຍເນາະ ເຂົາຈະມາປະໄວ້ຢູ່ນີ້. ເອົາ ຍ່າງເລາະໆກັນຕໍ່. ຫວ່າງບ່າວໂນດຢູ່ນີ້ຈະເປັນຫວ່າງຊົນໆບ້ານ ຊົນໆບ້ານເຂົາແລ້ວເນາະ ກໍຖືວ່າ ໂອ້ ເປັນໝູ່ບ້ານທີ່ວ່າໃຫຍ່ເຕີບ ຍ່າງກໍຈົນເຈັບຂາພຸ້ນແຫຼະພີ່ນ້ອງເອີຍ. ຊ່ວງອັນບັນຍາກາດຍາມເຊົ້ານີ້ກໍຊິປະມານນີ້ເນາະ. ເຮືອນຫຼັງນີ້ກໍເຂົາເຈົ້າໄປເຮັດສວນຢາງບົງພີ່ນ້ອງເນາະ ໄປເຮັດສວນຢາງບົງມາແລ້ວ. ຢາງບົງນີ້ຈະເປັນອັນພືດຊະນິດໜຶ່ງເນາະ ທີ່ວ່າຊາວບ້ານເຂົາເຈົ້າຈະຕັດເອົາຕົ້ນມັນມາ ເອົາຕົ້ນມັນມາແລ້ວກະມາຂູດພີ່ນ້ອງ ຂູດເອົາເປືອກເນາະ. ນີ້ຈະຄືເປືອກຢາງບົງໄດ໋ເນາະ ນີ້ເຫັນບໍ່ ຈະຂູດເອົາເປືອກແບບຊີ້ ແລ້ວກະຕາກແຫ້ງເນາະ ໄປຂາຍໃຫ້ກັບອັນພໍ່ຄ້າຊາວຫວຽດນາມພີ່ນ້ອງ. ຜົນປະໂຫຍດຂອງມັນນີ້ ຫຼືວ່າປະໂຫຍດຂອງມັນນີ້ແມ່ນ ເຂົາເຈົ້າເອົາໄປເຮັດເກີບເນາະ ໄປເຮັດຢາງຕ່າງໆ ພີ່ນ້ອງເອີຍ ແລ້ວກະແປປ່ຽນເປັນຫຼາຍໆສິນຄ້າເນາະ ໄດ້ພີ່ນ້ອງ. ປຽບທຽບກະຢາກຄືກັບພືດ ກັບຕົ້ນຢາງພາລາ ທີ່ວ່າເຂົາກຣີດຢາງພາລາໄປຂາຍນະພີ່ນ້ອງເນາະ ຢາກຄ້າຍໆກັນແບບຊັ້ນແຫຼະ. ແຕ່ວ່າໂຕນີ້ນີ້ເຂົາເຈົ້າບໍ່ໄດ້ຂາຍຢາງ ເຂົາຈະເອົາເປືອກໄປຂາຍແທນພີ່ນ້ອງເອີຍ. ສ່ວນໄມ້ນະ ເຂົາກໍຈະໄປເຜົາຖ່ານ ຫຼືວ່າເອົາໄປເຮັດຟືນ ເອົາໄປເຮັດຮົ້ວຕ່າງໆເນາະ. ບາງຄົນເຂົາກໍເອົາໄປເຮັດເຮືອນ ເພາະວ່າໄມ້ມັນຈະທົນພີ່ນ້ອງ ຢູ່ໄດ້ 5-6 ປີພຸ້ນແຫຼະເນາະ ຫຼືວ່າ 10 ປີຂຶ້ນໄປ. ເອົາ ຍ່າງໄປເລື້ອຍໆ ພີ່ນ້ອງເອີຍເນາະ ຍ່າງໄປເບິ່ງບັນຍາກາດຍາມເຊົ້ານຳກັນ. ນີ້ ເຮືອນຫຼັງນີ້ກໍເປັນເຮືອນອີກຫຼັງໜຶ່ງເນາະ. ບາງຄົນອາດຈະຄິດວ່າບ່າວໂນດນັ້ນຕົວະ ວ່າ ມີຄົນຢູ່ນະ ເຮືອນຄືສະອາດເນາະ. ແທ້ຈິງກໍບໍ່ມີຄົນຢູ່ຈັກດີ້ແຫຼະ. ເຄື່ອງເຮືອນເຄື່ອງຊານເຂົາເຈົ້າ ຫຼືວ່າເຄື່ອງໃຊ້ຕ່າງໆ ເຂົາຈະເອົາເມືອໝົດແລ້ວໃດ໋ ເຂົາຈະບໍ່ໄດ້ເອົາເກັບໄວ້ເນາະ ເຂົາຈະເອົາເມືອໝົດແຫຼະພີ່ນ້ອງ ເຫັນບໍ່? ບໍ່ໄດ້ມີຄົນຢູ່ແລ້ວພີ່ນ້ອງເນາະ. ພີ່ນ້ອງ ເຮືອນຫຼັງນີ້ກໍເປັນເຮືອນທີ່ວ່າເຂົາມາເຮັດຮີດເນາະ ກໍຄືເຂົາມາແຕ່ງງານເດ້ເນາະ ເຂົາມາແຕ່ງງານແລ້ວເຂົາມານອນຢູ່ນີ້ປະມານ 7 ມື້ນີ້ແຫຼະ ເຮືອນຫຼັງນີ້ ປະມານ 7 ມື້ນອນແລ້ວ ແລ້ວມື້ນັ້ນແຫຼະເຂົາກໍພາກັນກັບພີ່ນ້ອງເອີຍເນາະ. ຈະວ່າໃຫ້ເຂົາຢູ່ເລີຍເຂົາກໍບໍ່ຢູ່ ຄືຊິໄປພາກັນໄປອາບນ້ຳນັ້ນແຫຼະ ບໍ່ມີໃຜຢູ່ເຮືອນເລີຍ. ຢູ່ບໍລິເວນທີ່ບ່າວໂນດຢູ່ນີ້ ຊາວບ້ານເຂົາເພິ່ນຈະຮ້ອງວ່າເປັນເຮືອນເປັນບ້ານເຂົາຢູ່ໄດ໋ພີ່ນ້ອງເອີຍເນາະ ເພິ່ນຍັງຮ້ອງຄືເກົ່າຢູ່. ແຕ່ວ່າບ້ານໃໝ່ທີ່ເຂົາໄປຢູ່ນັ້ນ ເຂົາຈະຮ້ອງວ່າຖຽງພີ່ນ້ອງເນາະ ຈະ ຊ່ອງກໍເປັນຖຽງນາ ເພາະວ່າຢູ່ຫວ່າງນີ້ນີ້ ເຂົາເຈົ້າຍັງບໍ່ໄດ້ເອົາອັນຮີດຄອງຕ່າງໆກັບໄປຢູ່ບ້ານໃໝ່ພີ່ນ້ອງເນາະ ຍັງມີອັນຜີປູ່ຜີຍ່າ ຜີລຸງຕາຕ່າງໆ ພີ່ນ້ອງ ທີ່ວ່າເຂົາຍັງເກັບໄວ້ໃນເຮືອນໃນຊານເຂົານີ້ ເຂົາຍັງບໍ່ໄດ້ຂໍຍົກຍ້າຍໄປເນາະ. ຖ້າວ່າເຂົາເຮັດແບບຊັ້ນນີ້ ເຂົາຕ້ອງໄດ້ເສຍງົວເສຍຄວາຍ ເຮັດຮີດຈົບເຈືອພີ່ນ້ອງ ໄດ້ເສຍເງິນຫຼາຍເຕີບເນາະ. ຖ້າວ່າເວົ້າອີກຢ່າງກໍຄືເຮັດບຸນລ້າງບ້ານເນາະ ຈຶ່ງຈະສາມາດເອົາຜີພໍ່ຜີແມ່ຕ່າງໆນີ້ເນາະ ກັບໄປຢູ່ບ້ານໃໝ່ໄດ້ພີ່ນ້ອງເອີຍ. ຫຼັງຈາກນັ້ນເຂົາຈະຮ້ອງບ້ານໃໝ່ນະ ເປັນເຮືອນເປັນຊານໄດ້ເນາະ ແຕ່ວ່າໃນປັດຈຸບັນນີ້ເຂົາຍັງຮ້ອງເປັນຖຽງໄຮ່ຖຽງນາ ເປັນຖຽງໄຮ່ຖຽງນາຢູ່ພີ່ນ້ອງເອີຍເນາະ. ສະນັ້ນການແກະເຮັດຮີດຕ່າງໆ ຫຼືວ່າການແຕ່ງງານ ຫຼືວ່າການເຮັດງານລະປືບຕ່າງໆເນາະ ເຂົາຈະມາເຮັດຢູ່ບ້ານເກົ່າເຂົາພີ່ນ້ອງເອີຍ ເຂົາຈະມາເຮັດຢູ່ພີ້ໝົດເນາະ. ເອົ້າ ພີ່ນ້ອງ ນີ້ກໍຄືຮີດຄອງປະເພນີຂອງຊົນເຜົ່າປາໂກະເນາະ ຢູ່ທາງພາກໃຕ້ເນາະ ຂອງລາວເຮົານັ້ນເອງ. ໂອ້ໂຫຍ ສູງອີ່ຫຼີເນາະ. ພີ່ນ້ອງ ນີ້ກໍຄືບັນຍາກາດຖະໜົນຫົນທາງທີ່ຈະລົງໄປອັນບ້ານດົງແຕງເກົ່າ ຫຼືວ່າບ້ານຮ້າງນັ້ນເອງເນາະ. ບ່າວໂນດກໍໄດ້ຖ່າຍຄລິບວິດີໂອສັ້ນໆ ໄດ້ຖ່າຍຄລິບໃຫ້ພີ່ນ້ອງໄດ້ເບິ່ງ ເພາະວ່າເວລາເຮົາຂຶ້ນມານີ້ແຮ່ງຍາກກວ່າລົງໄປອີກພີ່ນ້ອງເອີຍເນາະ. ຖ້າວ່າຖືກຊ່ວງຝົນຕົກນີ້ ໂອ້ ບອກເລີຍວ່າແຮ່ງຍາກເນາະ. ເປັນຈັ່ງໃດ ອາການຂຶ້ນມາ? ໂອເຄຢູ່ ແຕ່ວ່າສຽວນະ ຢ້ານລົດໄຫຼຄືນຫຼັງ ເນາະ. ຄັນເອົາລົດມີຄາດ ລົດອັນວິບາກມານີ້ ຄ່ອຍລົ້ມແນ່ນອນ ເນາະ ອີ່ຫຼີເດ້. ເພາະວ່າເຮົາຕ້ອງຖັງ ເຮົາຕ້ອງໄປໄວ. ແມ່ນ ໄປໄວ ຄືຕ້ອງຄັນເລັ່ງແຮງແລ້ວ ຄືມັນຕິວ ເພາະວ່າກ້ອນຫີນມັນຫຼາຍ. ແມ່ນ ຖ້າວ່າເຮົາມອນໜ້ອຍໜຶ່ງບໍ່ໄດ້ ລົດຢາກໄຫຼຫຼັງ ມອນແລ້ວຄືໄຫຼຫຼັງເລີຍ. ເອີ ຜ່ອນຄັນເລັ່ງ ການຂັບລົດຂຶ້ນມາພູນ ຫົວໃຈຢູ່ປາຍ ໂອ້ ອໍ ເກືອບບໍ່ຢາກຂຶ້ນເນາະ. ແມ່ນ ຄິດວ່າເປັນເທື່ອທີສາມທີ່ວ່າສຽວຊີວິດນະ ໄປເຂດນີ້ນະທຸກຄົນ ສຽວຈິງເນາະ. ຖ້າວ່າໃຈບໍ່ລອຍນີ້ ບໍ່ຕ້ອງຫຼິ້ນຂອງນະເຂດນີ້ນະ ບໍ່ຕ້ອງເອົາລົງເນາະ. ແມ່ນ ບໍ່ຕ້ອງເອົາລົງ. ເຈີຂອງໃຫຍ່ ເຈີຂອງໃຫຍ່ເນາະ ບ່າວກີໂຕ້ຍເນາະ. ເຈີຂອງໃຫຍ່ມື້ນີ້ຮະ ຂອງໃຫຍ່ ຄົນນ້ອຍຫຼິ້ນຂອງໃຫຍ່ແມ່ນນີ້. ໂອ້ ຄັນແມ່ນຈອດ ຈອດບໍ່ໄດ້ເລີຍແມ່ນບໍ່ ລົດ ຈອດບໍ່ໄດ້ເລີຍ ເພາະວ່າມັນຊັນ. ເອີ ເນາະ ມັນຊັນ ເພາະວ່າລົດມີຄັດນີ້ ເຮົາຕ້ອງໃສ່ແຮງ ແຮງດັນຂຶ້ນເລີຍເນາະ ແຮງດັນ ອາໄສຄວາມເລັວ. ແມ່ນພີ່ນ້ອງ ລົດເພິ່ນ ຄັນແມ່ນວ່າຈອດນີ້ຫງາຍເລີຍເດ້. ແມ່ນ ແມ່ນ ໂອ້ ສຽວເລີຍ. ລົດເພິ່ນໃຊ້ລົດອັນເປັນຂອງຢາມາຮານະ ວິບາກ ແບບສາຍລຸຍຢູ່ພີ່ນ້ອງ. ແຕ່ວ່າຄັນແມ່ນວ່າລົດໃຫຍ່ນີ້ຈະຄວບຄຸມຍາກ ບໍ່ຄືກັບລົດເວຟເຮົາໃດ໋ ລົດເວຟນີ້ຍັງຄວບຄຸມໄດ້ຢູ່. ແມ່ນ ຖ້າວ່າຈອດນີ້ ປີ້ນກັບເລີຍເນາະ. ແມ່ນໆ ແນະນຳອອກຊົນນະບົດນີ້ ຂີ່ລົດເວຟດີກວ່າ. ເອົ້າ ພີ່ນ້ອງເອີຍ ນີ້ກໍຄືບັນຍາກາດໃນການເດີນທາງຂອງພວກເຮົາສີ່ຄົນເນາະ ທີມງານຊົນນະບົດນຳກັນ ທີ່ວ່າມີໂອກາດໄດ້ມາຮ່ວມທຣິບນຳກັນເນາະ. ເອົ້າ ຕ້ອງຂອບມົກຂອບໃຈພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນທີ່ເຂົ້າມາຕິດຕາມຮັບຊົມ. ເຈີກັນ EP ໜ້າ ບາຍບາຍພີ່ນ້ອງ ບາຍບາຍ.